ຫຼາຍເທົ່ານະ. ຊີ້ໂຄງເນາະ ຫຼືວ່າກະດູກຄາງນີ້ແຫຼະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ມື້ນີ້ກະບ່າວຍືງກະເຂົ້າໄຮ່ຄືເກົ່າ ແລ້ວກະມື້ນີ້ມີທັງແມ່ເຖົ້າ ແລ້ວກະປ້າເນາະ ມາປູກຢາສູບເນາະ ຕົ້ນຢາສູບ ແລະ ຫຼັງຖຽງຂອງເຮົານີ້ ປ້າກັບແມ່ເຖົ້າມາປູກຊ່ວຍເມຍ ມາປູກນຳກັນນີ້ແຫຼະ. ຖ້າວ່າມັນເກີດດອກອອກຜົນ ເຮົາກະເກັບໃສ່ນຳກັນນີ້ແຫຼະ ປະມານນັ້ນແຫຼະ. ຝົນຕົກກະບໍ່ຢຸດບໍ່ເຊົາ ແຕ່ມື້ວານຈົນຮອດມື້ນີ້ຍັງບໍ່ທັນໄດ້ເຊົາເທື່ອຝົນຕົກ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ກະຊິມາເຮັດກິນເຮັດຢາກຢູ່ຖຽງໄຮ່ຕາມເດີມຕາມເຄີຍນີ້ແຫຼະ. ແລ້ວກະຫຼັງຈາກເຮົາປູກຕົ້ນຢາສູບແລ້ວ ຮອດທ່ຽງມາກະມາເຮັດອາຫານການກິນຢູ່ຖຽງໄຮ່ຂອງເຮົານີ້ແຫຼະ. ເອົາ ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມກັບພວກເຮົາສຳລັບມື້ນີ້ເນາະ ກັບບັນຍາກາດຝົນຕົກລິນເນາະ. ເຖິງວ່າຝົນຕົກເຮົາກໍຕ້ອງໄດ້ເຮັດ ເພາະວ່າວຽກຂອງເຮົານີ້ບໍ່ທັນສຳເລັດ ບໍ່ທັນໄປດ້ວຍດີ ເຮົາກໍຕ້ອງຜ່ານຜ່າໃຫ້ມັນສຳເລັດເນາະ. ເອົາ ບໍ່ໄລ່ຫ່າງ ໃຫ້ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ຕອນນີ້ກະແມ່ເຖົ້າກັບປ້າກະອອກວຽກແລ້ວ. ເຂົາເຈົ້ານີ້ສ່ວນຫຼາຍນີ້ ເຂົາເຈົ້າໄປໄຮ່ໄປສວນນີ້ໄວ ແຕ່ລະຄັ້ງນີ້ ເຮົາກັບເມຍນີ້ຊ້າຕະຫຼອດແຕ່ລະມື້ເນາະ ເຂົ້າໄຮ່. ອັນນີ້ເສຍຫຍ້າບ່ອນສວນພິກອັນນີ້ແລ້ວ ກໍຈຶ່ງມາປູກແນວຢາສູບ. ມື້ນີ້ນີ້ສາມຄົນເສຍຫຍ້າ ເມຍ ປ້າ ແລ້ວກະແມ່ເຖົ້າ. ຂ້ອຍນີ້ຈະບໍ່ໄດ້ເສຍຫຍ້າມື້ນີ້ນະພີ່ນ້ອງເນາະ. ເບິ່ງນ້ອງແພງນ້ອງພອຍຢູ່ຖຽງ. ບັນຍາກາດນີ້ບໍ່ມີວັນຢຸດເລີຍເນາະ ຝົນຕົກນີ້. ສາມຄົນເສຍຫຍ້າກໍຕ້ອງໃສ່ເສື້ອກັນຝົນພີ່ນ້ອງ. ຫຼັງຈາກເສຍຫຍ້າແລ້ວຈັກໜ້ອຍນີ້ ເຂົາເຈົ້າເອົາແນວຢາສູບຫັ້ນມາປູກເນາະ. ກໍຈະເອົາເຟືອງແຕ່ເທິງຫັ້ນເນາະ ມາປູໄວ້ບ່ອນສວນພິກ ເພາະວ່າເຟືອງນີ້ມັນມີຝຸ່ນຫຼາຍເທົ່ານະ. ເຮົາຈະໃສ່ພິກ ໃສ່ຢາສູບ ມັນຈະງາມ. ເຮົາຈະປູໄວ້ເລີຍ. ນີ້ ນ້ອງພອຍນີ້ມັກເອົາແພນີ້ມາມັດຫົວ ຂຽນຫົວ ຄ້າຍໆ ນີ້ ນ້ອງພອຍນີ້ເຮັດແບບຄືຜົມຕົວເອງ ເອົາແພນີ້ມາຂຽນໄວ້ບ່ອນຫົວນີ້ ມັດໄວ້ບ່ອນຫົວ ເຮັດຄືຜົມເນາະ. ນ້ອງພອຍຢາກໄດ້ຜົມຍາວບໍ່? ຮະ? ຖ້າຢາກໄດ້ຜົມຍາວກະຈົ່ງໄວ້ເລີຍ ບໍ່ຕັດບັດນີ້. ຕອນນີ້ກະຈຸປ້າຈຸແມ່ເຖົ້າປູເຟືອງນີ້ກະແລ້ວເນາະ ເຂົາເຈົ້າມາເສຍທາງນີ້ອີກເນາະ ເສຍທາງຫຼັງຖຽງນີ້ ເສຍຫຍ້າ. ຫຼັງຈາກເຂົາເສຍນີ້ແລ້ວໜ້ອຍໜຶ່ງ ກະຈຶ່ງມາປູກເລີຍ. ແລ້ວກະຂ້ອຍກະກຽມເຮັດອາຫານແຫຼະ ເພາະວ່າຕອນນີ້ນີ້ນ້ອງແພງນອນ ນ້ອງແພງກຳລັງນອນ. ພໍດີແຫຼະ ຊິໄປເກັບພືດຜັກ ເກັບພືດຜັກຕາມຖຽງໄຮ່ຫຍັງແຫຼະ ຊິມາເຮັດອາຫານທ່ຽງ. ເພາະວ່າຈຸປ້າຈຸແມ່ເຖົ້ານີ້ເຮັດວຽກ ເຮົາກໍຕ້ອງໄດ້ກຽມອາຫານການກິນໃຫ້ເພິ່ນຈັກໜ້ອຍເນາະ. ຫາເກັບພືດຜັກກ່ອນ. ເກັບຜັກອີ່ຕູພີ່ນ້ອງ. ເກັບມາອຶນີ້ ເອົາມາແກງອາຫານທ່ຽງກັນນະ. ຕອນນີ້ກະຈຸແມ່ເຖົ້າ ເມຍ ແລ້ວກະປ້ານີ້ເລີ່ມປູກເບ້ຍຢາສູບ. ນີ້ແຫຼະ ເບຍຢາສູບໃນກະຖານ. ເອົາ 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 ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກ ກວ່າຊິໄດ້ເກັບນີ້ບໍ່ແມ່ນເລື່ອງງ່າຍ ຍາກ ຖ້າວ່າບໍ່ເບິ່ງໃກ້ຊິດນີ້ ປ່ອຍປະຢ່າງອື່ນນີ້ຍາກເນາະ ຕ້ອງລະມັດລະວັງ. ຕອນນີ້ເຮົາກະຊິມາເຮັດເລີຍເນາະ ອາຫານທ່ຽງ ເຮັດແບບໃດເຮັດໄດ້ ເພາະວ່າຕ້ອງໄດ້ເບິ່ງນຳລູກສາວນີ້. ນີ້ແຫຼະພີ່ນ້ອງ ນີ້ເຮົາມີກະດູກໝູນີ້ ຊີ້ໂຄງເນາະ ຫຼືວ່າກະດູກຂ້າງນີ້ແຫຼະ ເຮົາຊິເອົາມາແກງໃສ່ຜັກ ໃສ່ໝາກອຶເນາະ. ເອົາ ຈະຕີເດັກຕ້ອງ ເນື້ອແຕ່ຕອນດຽວພີ່ນ້ອງເນາະ ເນື້ອນີ້ ແລ້ວກະນີ້ແຫຼະ ກະດູກຂ້າງນີ້ ເອົາມາຈາກບ້ານເລີຍ ເພື່ອຊິໄດ້ຕົ້ມສູ່ກິນທັງປ້າກັບແມ່ເຖົ້າພີ່ນ້ອງເນາະ. ນີ້ ແຕ່ວ່າຢູ່ນີ້ມັນກະມີເນື້ອເນາະ ມັນຕິດນະ. ຕ້ອງໄດ້ຕັດກັບພະໃຫຍ່ພີ່ນ້ອງເນາະ. ແຮມ ແຮມ ແຮມ. ຕອນນີ້ກະລຽບຮ້ອຍ ຕັດເນາະ ໃສ່ພະໃຫຍ່ນີ້ແຫຼະ ຕັດກະດູກຂ້າງ. ຊອຍຂ່າ. ປາຂາວນີ້ແຖມມີປາຂາວໃນເມືອງ ປາຂາວໃນເມືອງ. ប្រងនេះ អាអៃទៅយូរប្រង. ນ້ຳທີ່ເຮົາຕົ້ມກະຟົດຮຽບຮ້ອຍ ບາດນີ້ເຮົາຈະໃສ່ພິກກະທຽມເຮົາຕຳເນາະ. ໃສ່ຂ່າ ແລ້ວກະໃສ່ຫົວສີໄຄ ໃສ່ໃບຂີງພີ່ນ້ອງ ໃບຂີງມາໃສ່ ໃສ່ຫອມແດງ ແລ້ວກະຕໍ່ມາເຮົາຈະໃສ່ຊີ້ນຂອງເຮົາເລີຍພີ່ນ້ອງເນາະ. ພໍດີເຕັມໝໍ້ເລີຍພີ່ນ້ອງເນາະ. ໂຕນີ້ນີ້ເຮົາຈະປີ້ງເນື້ອຕອນໜຶ່ງ ໃສ່ເກືອ. ຍ່າງໃຫ້ນ້ອງພອຍກິນ ນ້ອງພອຍມັກກິນໂຕຍ່າງ. ຄິດວ່າຊິໃສ່ຜັກອັນນີ້ເບິດ ແຕ່ວ່າໃສ່ບໍ່ເບິດ ເພາະວ່າໝໍ້ຂອງເຮົານີ້ມັນນ້ອຍ ເຮົາໃສ່ແຕ່ກະດູກໝູນີ້ມັນເຕັມແລ້ວ ແຕ່ເຮົາຈະໃສ່ໜ້ອຍໜຶ່ງຜັກ. ສ່ວນປ້າກັບແມ່ເຖົ້າແມ່ນໄປຫາເກັບໝາກພິກ ເກັບພືດຜັກທີ່ອັນໃດທີ່ເກັບໄດ້ຢູ່ລຸ່ມຫັ້ນ. ເຮົາກະເຮັດກິນຖ້າເລີຍຢູ່ນີ້ ເພາະວ່າປູກກະແນວຢາສູບຫັ້ນ ມັນບໍ່ພໍ ແນວຢາສູບຫັ້ນບໍ່ຫຼາຍ ປູກຄາວດຽວກະເບິດແລ້ວ. ໃສ. ສ່ເກືອ ແປ້ງນົວບາດນີ້. ຕົວນີ້ນີ້ເຮົາປີ້ງໄວ້ຂ້າງລຸ່ມເລີຍເນາະ ໜ້າຈະສຸກແລ້ວ. ເພາະວ່ານ້ອງພອຍນີ້ມັກກິນໂຕປີ້ງເນາະ. ອັນນີ້ແມ່ນພິກຊິຕຳແຈ່ວພີ່ນ້ອງ. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ ມີແຕ່ຕໍ່ໄປນີ້ເຮົາຊິກຽມໃສ່ຜັກອີກ. ບັດນີ້ເຮົາຈະໃສ່ຜັກເລີຍເນາະ. ສຸດທ້າຍນີ້ເຮົາຈະໃສ່ຜັກອີ່ຕູ່ ລຽບຮ້ອຍ. ແກງຊີ້ໂຄງໝູຂອງເຮົາ. ນີ້ພີ່ນ້ອງ ໜ້າຈະເປື່ອຍປະມານ 70% ນີ້ແຫຼະ. ມັນບໍ່ເປື່ອຍເຖິງຮ້ອຍດອກພີ່ນ້ອງເນາະ ສ່ຳນີ້ກະເອົາແລ້ວ. ຕົວເຮົາປີ້ງອັນນີ້ກະສຸກລຽບຮ້ອຍພີ່ນ້ອງ. ລຽບຮ້ອຍພີ່ນ້ອງ ສົດນ້ຳແກງຂອງເຮົາ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແກງຊີ້ໂຄງໝູເນາະ ແລ້ວກະມີຊີ້ນທີ່ເຮົາຍ່າງ ແລ້ວກະແຈ່ວ. ສຳລັບອາຫານທ່ຽງຂອງເຮົາກະປະມານນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ກິນເຂົ້າທ່ຽງນຳກັນ. ຈ້າ ຕາເດ ຕາ ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ກິນເຂົ້າທ່ຽງນຳກັນ. ເວົ້າແຮງໆ ໃຫ້ລຸງປ້າໄດ້ຍິນ. ມາ ມາ ກິນເຂົ້ານຳກັນ. ເອີ ກິນ ກິນ ຈ້າ ໃຫ້ເລີຍ ຈ້າ ເຕືອກ. Yang dot te. Dok ya mai. Nok mai ding ping je la mai ja no. Cha. Mai no. Pa na. ມື້ນີ້ກະພິເສດ ມີປ້າກັບແມ່ເຖົ້າ ມາປູກກະແນວຢາສູບ. ຄືຢາສູບນີ້ ເຮົາກັບເມຍກະບໍ່ໄດ້ສູບ ແຕ່ວ່າເຮົາຈະປູກໃຫ້ພໍ່ແມ່ສູບ ຫຼືວ່າພໍ່ແມ່ຂອງເມຍ. ສ່ວນຫຼາຍນີ້ຈະເປັນຜູ້ໃຫຍ່ຜູ້ເຖົ້າມັກສູບ. ປັດຈຸບັນນີ້ຄົນສ່ຳອາຍຸບ່າວຍືງນີ້ກະບໍ່ຄ່ອຍມີຄົນສູບຢາສູບ. ແຕ່ວ່າຈຸປ້າຈຸແມ່ເຖົ້າປູກອັນນີ້ກະປູກເບິດ ວ່າແນວຢາສູບຂອງເຮົານີ້ບໍ່ຫຼາຍ ມີແຕ່ມື້ຕໍ່ໄປຖ້າມີໂອກາດຫາອີກແນວມາປູກຕໍ່ອີກ. Nok ping. Ăn bơ cả. Mama. ນີ້ໃສ່ບ່ວງໃຫຍ່ພີ່ນ້ອງ ສົດນ້ຳ. ນ້ອງພອຍກໍບໍ່ກິນໂຕປີ້ງນີ້. ຕອນນີ້ກະກິນເຂົ້າກິນນ້ຳກະລຽບຮ້ອຍພີ່ນ້ອງ ນັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍກັບບ້ານ. ນີ້ປູກລຽບຮ້ອຍ ແຕ່ວ່າທາງພຸ້ນນີ້ຍັງ ເພາະວ່າເບ້ຍຂອງເຮົາບໍ່ພໍ ເບ້ຍຢາສູບຂອງເຮົາ. ນີ້ເຮົາກໍປູກໄວ້ແລ້ວ. ອັນນີ້ແມ່ນຫອມເປທີ່ປ້າເພິ່ນເກັບ. ເຮົານີ້ສ່ວນໜ້ອຍແລ້ວຊິໄດ້ເກັບ. ຫອມເປນີ້ມີຫຼາຍຢູ່ໄຮ່ເຮົາ ບໍ່ອຶດບໍ່ຢາກເນາະ. ຕອນນີ້ເຮົາກະເກັບເຄື່ອງຂອງກຽມກັບບ້ານ.